ພີ່ນ້ອງ ຕອນນີ້ຕື່ນມາເນາະ ຕື່ນມາຕອນເຊົ້າ ອາກາດຕອນເຊົ້າ ນ້ຳເລີ່ມລົດແລ້ວພີ່ນ້ອງ ດີໃຈເດ້. ມື້ນີ້ກະເປັນຕອນເຊົ້າເນາະພີ່ນ້ອງ. ນີ້ເດ້ ເຮືອນປ້າແມງກະເລີ່ມລົດແລ້ວ. ໄຄແນ່ເນາະພີ່ນ້ອງ ລົດຫຼາຍເຕີບແລ້ວ ຕອນເພນກະໜ້າຈະບົກບິດເນາະ. ນີ້ເດ້. ລ້າງເຮືອນເດີບາດນີ້ພີ່ນ້ອງ. ໄປ ດຽວຊິພາພີ່ນ້ອງຍ່າງໄປເບິ່ງເນາະ ຢູ່ລຸ່ມເປັນຈັ່ງໃດ. ພີ່ນ້ອງ ຕອນນີ້ກໍຊິພາມາອັບເດດສະຖານະການຕອນເຊົ້າເນາະ. ລ່າສຸດເລີຍຕອນເຊົ້າ ເຊົ້າວັນທີ 15 ເນາະພີ່ນ້ອງ. ນີ້ໃຫ້ພີ່ນ້ອງເບິ່ງ ນ້ຳລົດເລີຍ. ດຽວເບິ່ງໃນເຮືອນເຮົາ. ອັບເດດສະຖານະການຕອນເຊົ້າ ໂອ້ ນ້ຳບົກແລ້ວພີ່ນ້ອງ ບົກຫຼາຍເລີຍເນາະ ບົກແຮງເລີຍ. ອໍ ເດ້. ເບື້ອງທົ່ງກະຍັງຢູ່ພີ່ນ້ອງ ຍັງບໍ່ທັນບົກເບິດເນາະ ຊຸມເບື້ອງນະ. ດຽວເຮົາຊິຍ່າງໄປເບິ່ງນ້ຳເຊ ເບື້ອງທ່າວັດເນາະ. ເຮືອນປ້າແມ່ງນີ້ກຳລັງພໍດີ ພໍດີຫຼັງເຮືອນ. ອີກຈັກໜ້ອຍພີ່ນ້ອງ. ກິນ. ນີ້ເດ້ພີ່ນ້ອງ ຕູ້ບ່າວສຸກຖ້ວມ. ໄປ ດຽວເຮົາຊິຍ່າງໄປເບື້ອງ ເບິ່ງທ່າເຕະ ໄປເບິ່ງນ້ຳພີ່ນ້ອງ ອັບເດດນ້ຳເບື້ອງນະ. ປາ ທ່ານີ້ກະ ວັງ ປາ ເອື້ອຍຍຸ້ຍລ້າງເຮືອນແຫຼະ ບິດແລ້ວແຫຼະເນາະ ບິດແລ້ວ. ຍັງບັກຫຼາຍໜຶ່ງ. ເຮືອນເບື້ອງນີ້ມັນສູງພີ່ນ້ອງ ເຮືອນເຮົານະຕ່ຳ. ໂອ້ ເຫຼືອນິດດຽວ ເຮືອນສາວຕີບ ບິດແລ້ວບາດນີ້. ປາ ເຮືອນລຸງມົງບິດແຫຼະ ອີຕີບໄປໃສລະ? ຈັກໄປໃສລະ? ສຳບາຍເຮີ້ຍ ບໍ່ສຳບາຍແລ້ວ ລ້າງຈົນລອດຕາຍ. ເຮືອນຂ້ອຍແຮ່ງບໍ່ທັນບິດ ແຕ່ວ່າ ໄປພີ່ນ້ອງ. ດຽວຊິພາມາເບິ່ງນ້ຳຢູ່ອັນນີ້ເນາະ ຢູ່ທ່າເຊວ່າເປັນຈັ່ງໃດ ວ່າບົກຫຼາຍຫຼືບົກໜ້ອຍ. ແຕ່ວ່າມັນຫວ່າງອັນນັ້ນມັນໄຫຼເຂົ້າ ຫວ່າງຄືນນີ້ ມັນກະບົກລົງມາ ມັນກະເຫຼືອເຕັມຝັ່ງ. ພຸ້ນ ໄຫຼເຂົ້າຄືນເດ້. ເບິ່ງ ຂ້ອຍຊິຄູ່ໃຫ້ເຈົ້າເບິ່ງນີ້ ຮຽບຮ້ອຍໂລດເຈົ້າ. ພີ່ນ້ອງ. ເບື້ອງນີ້ກໍ ໂອ້ ພີ້ ຮອຍມັນບົກຫຼາຍເດ້ນີ້. ຕ້ອງໄປເບິ່ງເຮືອເດ້ພີ່ນ້ອງ ເຮືອຊິຄາງຄົກເນາະ ນ້ຳບົກ ກຳລັງເລີ່ມບົກພີ່ນ້ອງ. ໃນທ່າຫຼວງກໍຄືຊິຍັງໄຫຼເຂົ້າຢູ່ເນາະພີ່ນ້ອງ ເພາະວ່ານ້ຳມັນກໍຍັງສູງຢູ່. ສົງໄສນ້ຳຍັງໄຫຼເຂົ້າຢູ່ ໜ້າຈະຕອນບ່າຍໆພຸ້ນແຫຼະ ມັນຊິວິດ ບ່າຍໆກໍຍັງໜ້າຈະບໍ່ທັນວິດແຖວທ່າຫຼວງ. ແຕ່ນ້ຳເຊນີ້ ຄັນມັນໄດ້ບົກແລ້ວ ມັນກໍແປັບດຽວພີ່ນ້ອງ ໃຊ້ເວລາບໍ່ດົນເນາະ. ມັນເປັນນ້ຳເຂື່ອນທີ່ໄຫຼມາຈາກສາລະວັນເນາະ ມັນກໍບົກຄາວດຽວ. ໄປພີ່ນ້ອງ ຕອນນີ້ກໍພາມາອັບເດດສະຖານະການນ້ຳຊ່ວງເຊົ້າເນາະ ລ່າສຸດຕອນນີ້ເປັນຈັ່ງໃດ ກໍຄືບົກແລ້ວເດີພີ່ນ້ອງ ນ້ຳເຊ ນ້ຳແກ່ງເນາະ ບົກເບິດສອງ ລໍແຕ່ໃຫ້ມັນບົກເບິດເນາະພີ່ນ້ອງ. ໜ້າຈະບໍ່ເກີນໃນ ຄັນຝົນບໍ່ຕົກເລີຍ ບໍ່ເກີນໃນ 2-3 ວັນ ກໍບົກເບິດແຫຼະພີ່ນ້ອງ ແປັບດຽວ. ດຽວເຮົາຊິໄປເບິ່ງເບື້ອງວັນໃຕ້ ເບື້ອງສວນເຮົາ ບິດແລ້ວບໍ່? ຫາອີ່ຫຍັງປາຂັດ? ຫາຄຳ. ຄຳໃຜເຫ່ຍເກາະ? ໂອ້ ຄຳເຫ່ຍຢູ່ນີ້ນີ້. ຄຳຈັກອັນນີ້ ຈັກຂຸນ ຈັກສະດຶງ. ເຫ່ຍເດືອນນີ້ນີ້ບໍ່? ບໍ່ຊົງເຫັນດອກ ຄັນເຫ່ຍລົງນີ້ກໍດີ. ໂອ້ ຄຳເຫ່ຍພີ່ນ້ອງ ຄຳໄອ້ຈວນເຫ່ຍ ຄຳຄົນໃນບ້ານນີ້ແຫຼະ. ກໍໜ້າຈະບໍ່ເຫັນດອກ. ນ້ຳບົກເບິດແລ້ວພີ່ນ້ອງ ແຖວນີ້. ໂອ້ ທາງນີ້ບົກແລ້ວພີ່ນ້ອງ ທາງເຂົ້າໄປເຮືອນເຮົາ ຄືຊິເລະຄັກຂະໜາດ ບົກແລ້ວ. ນີ້ພີ່ນ້ອງ ສວນໃຕ້ເຮົາ ດຽວເຮົາຊິພາມາເບິ່ງເຮືອນເລີຍ. ບໍ່ໄດ້ມາເກັບຈິລໍພີ່ນ້ອງເອີຍ ຕອນມັນຂຶ້ນໃໝ່ໆເນາະ ບໍ່ມີເວລາ ບໍ່ມີເວລາມາເກັບ. ເຂົາມາຂຸດເອົາແຖວອັນນີ້ ເຂົາມາເກັບເອົາແດ່ ແຕ່ບັດກະເຫັນຢູ່ພີ່ນ້ອງ ຈິລໍກະດີ ເຫັນຢູ່ ແຕ່ເຫັນບໍ່ຢາກຫຼາຍ. ໂອ້ ແຖວນີ້ຖ້ວມໝົດ ໂອ້ ພີ່ນ້ອງ. ດຽວນ້ຳບົກຊິພາພີ່ນ້ອງໄປໃສ່ເບັດເນາະ ສັ່ງຊື້ເບັດມາ ສັ່ງຊື້ເບັດຈາກໄທພຸ້ນແຫຼະພີ່ນ້ອງ 2-3 ມື້ໜ້າຈະຮອດເນາະ. ໂອ້ ເຮືອເຮົາຄ້າງໂຄກ ຕາຍແລ້ວ ລາວຊິເອົາລົງບໍ່ເຮືອນີ້? ປ້າ ອີ່ແມ່ລາວຊິເອົາລົງບໍ່ເຮືອ? ຄັນຊິເອົາລົງຊິຊຸກລົງເລີຍນີ້ ເຮືອຊິເອົາຂຶ້ນມາຢ່າບໍ່? ມັນຄ້າງຢູ່ເທິງພີ້ເດ້ນີ້. ໂອ້ ຕາຍ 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 ຊິຊຸກລົງບໍ່ນີ້? ເຮືອຄ້າງໂຄກພີ່ນ້ອງເອີຍ. ເພິ່ນຍ່າງມາຊ້າກວ່ານີ້ນີ້ ນ້ຳບົກລົງ ອີ່ແມ່ໄປອັນນັ້ນເນາະ ໄປດົງ ເອົາລົງບໍ່ໄດ້ເດ້ນີ້ ເຮືອໃຫຍ່ນີ້ ບໍ່ໄດ້ເອົາລົງງ່າຍໆເດ້ພີ່ນ້ອງ. ຊິບໍ່ໄດ້ແຍກລຳກັນກ່ອນບໍ່ ຈັ່ງຊິເອົາລົງໄດ້ ຄັນນ້ຳບົກບິດນີ້. ປ້າ ເຮືອຄ້າງໂຄກເລີຍ. ດ ດຽວຊິເອົາເຮືອລົງກ່ອນເນາະພີ່ນ້ອງ ເອົາເຮືອລົງນ້ຳກ່ອນ ດຽວມັນຊິບົກປະ. ພີ່ນ້ອງ ເຮືອທີ່ມັນຄ້າງຫັ້ນ ອີ່ແມ່ລາວປະໄວ້ອັນນັ້ນເນາະ ປະໄວ້ຢາ ເກືອບສຸກລົງຂອງລາວເລີຍ. ໄປ ເຮົາ ໄປ ເຮົາຊິພາໄປສຳຫຼວດໝູ່ບ້ານຕໍ່ ໄປຍ່າງເບິ່ງນ້ຳ ຍ່າງໄປເບິ່ງທ່າຫຼວງ. ນ້ຳບົກແລ້ວບໍ່ແຖວນັ້ນ ເຊົາໄຫຼເຂົ້າແລ້ວບໍ່ເນາະ? ໂອ້ ພີ່ນ້ອງ ເຮືອນອ່າວໄດ໋ນີ້ ເຮືອນອ່າວພົມ ເອົາລົດຂຶ້ນໄວ້ເທິງ. ທ່າຂົວເບິ່ງ ໂອ້ຍ ຍັງໄຫຼເຂົ້າຢູ່ ຍັງໄຫຼເຂົ້າຢູ່. ເບື້ອງນີ້ມັນຢຸດແລ້ວ ພີ່ນ້ອງ. ຕອນນີ້ເຮົາພາມາເບິ່ງທ່າຫຼວງເນາະ ເປັນຈັ່ງໃດ ຍັງໄຫຼເຂົ້າຢູ່ບໍ່ເນາະ? ອຸ້ຍ ເກືອບເດ້. ມື້ເຊົ້າຍັງມີຢູ່ບໍ່? ບົກແລ້ວເນາະ ໄຄແດ່ ບົກໄວ້ພີ່ນ້ອງ. ໂອ້ ໃສ່ເບັດ ໃສ່ເບັດນີ້ ນ້ຳບົກນີ້ຄັກເດ້ນີ້ພີ່ນ້ອງ ໃສ່ເບັດໃສ່ຜຽກນີ້. ໂອ້ຍ ມື້ແລງສົງໄສທ່ຽວບໍ່ໄດ້ດອກ ແຖວນີ້ຄືຊິບົກ ບົກເບິດ ຍັງໄຫຼຢູ່ ຍັງໄຫຼຢູ່. ຍັງໄຫຼແຮງຢູ່ເນາະເອ ແຕ່ວ່າຫາກເຫັນບໍ່ ຮອຍມັນໂຍດ. ຈະໄດ້ພີ່ນ້ອງ ໂຍດຄັກໂຍດແນ່ ໂຍດຮອດໃນ. ກວ້າງເທົ່າໃດແຮ່ງຊິກວ້າງອອກ ກວ້າງອອກກວ່ານີ້. ຕໍ່ໄປຢ້ານເປັນຫາດຢູ່ເດີພີ່ນ້ອງ. ດິນມັນຊິພາກັນມາອົດ ຖ້າມັນກວ້າງອອກແຮງໆ ມັນຊິເປັນຫາດ. ເຫັນບໍ່ ແຖວລຸ່ມມັນຍັງເປັນຫາດເດ້. ໂອ້ ບ່ອນນີ້ຍັງຢູ່ບ່ອນເກົ່າຢູ່ ສະແດງວ່າຍັງບໍ່ທັນໂຍດບ່ອນນີ້. ຍັງໄຫຼແຮງຢູ່ພີ່ນ້ອງ. ຂ້າມໄດ້ແລ້ວສ່ຳ. ໂອ້ ພີ່ນ້ອງ ນ້ຳເຊກະໄຫຼແຮງຄືເກົ່າເນາະ. ພີ່ນ້ອງ ເດບ່ອນນີ້ ໂນນດິນຮອດທີ່ນີ້ນີ້ ຖືວ່າບົກໄວເຕີບພີ່ນ້ອງ. ບັດຍາມຂຶ້ນກະຂຶ້ນໄວ ຍາມບົກກະບົກໄວແຄ່ນີ້ ໃຊ້ເວລາບໍ່ດົນ. ນີ້ບ່ອນມັນຍັງໄຫຼ. ໂອ້ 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 ບ່ອນນີ້ຍ່າງບໍ່ໄດ້ເລີຍ ມັນເລິກ. ໂອ້ ພີ່ນ້ອງເອີຍ ນ້ຳລົດແລ້ວກະຍັງໄຫຼແຮງຢູ່ເດ້ ບ່ອນນີ້ມັນທັນໄດ້ລົດເດ້. ມັນເປັນດິນຊາຍເນາະ. ໂອ້ ດິນຊາຍນີ້ ດິນຊາຍມັນອົດ ມັນມານຳນ້ຳຫັ້ນແຫຼະພີ່ນ້ອງ. ດິນຊາຍ ນາລາວນີ້ດິນຊາຍນີ້ເຕັມເບິດເດ້ນີ້. ດິນຊາຍມັນຫົງ. ໂອ້ ຄັນບ່ອນໃດມັນມີແນວອັນນີ້ ດິນຊາຍອົດເຕັມຢູ່. ນີ້ເດ້ພີ່ນ້ອງ. ມັນບໍ່ກ່ຽວແລ້ວໂຕນີ້. ຈັບຂາດບໍ່ຈັກ. ພີ່ນ້ອງເອີຍ ນ້ຳກະຍັງໄຫຼຢູ່. ແຫ້ງຢູ່ເນາະ. ມື້ແລງພໍດີ ພໍດີຫຼິ້ນ ພໍດີເຫັນອັນນັ້ນ ດີຂີ້ດິນ ຖ້າເບິ່ງ. ພີ່ນ້ອງເອີຍ ນ້ຳເລີ່ມບົກແລ້ວ ມີແຮງເນາະ. ໄປ ເຮົາກັບເມືອບາດນີ້ພີ່ນ້ອງ. ພາຍ່າງມາເບິ່ງນ້ຳແຖວນີ້. ມື້ນີ້ອີ່ແມ່ໄປນາ ພວກເຮົາຊິຢູ່ມ້ຽນເຮືອນເນາະພີ່ນ້ອງ ຢູ່ຫຼັງເຮືອນກ່ອນ ລ້າງໃຫ້ມັນທັນນ້ຳລົດ ຄັນນ້ຳ ໂອ້ຍ. ມາຫຼິ້ນຢູ່. ເອີ ມາຫຼິ້ນຢູ່. ເອີ ຫຼິ້ນເລີຍເຮີ້ຍ. ພີ່ນ້ອງ ຕອນນີ້ເຮົາກໍກັບມາເຮືອນເນາະ ດຽວຊິພາມາເບິ່ງເຮືອນ ຫຼັງຈາກທີ່ຕອນນີ້ນ້ຳລົດຫຼາຍແລ້ວ. ມາພີ້ນ້ອງອ້ນ ມາພີ້ ມາພີ້. ນ້ຳລົດລົງຫຼາຍແລ້ວພີ່ນ້ອງ ບິດຄັນໄດແລ້ວເນາະ. ເຮືອນບ່າວສຸກໜ້າຈະບິດເບິດແລ້ວພີ່ນ້ອງ ປານນີ້ໄຟກໍມາແລ້ວເນາະ ແຕ່ເຮືອນເຮົາບໍ່ທັນບິດ ກຳລັງລ້າງພີ່ນ້ອງເອີຍ. ບອບບີ້ລ້າງເຮືອນຢູ່ທາງໃນເນາະ ນີ້ເດ້. ດຽວຈັກໜ່ອຍເນາະ ບອບບີ້ເນາະ ຊິບິດແລ້ວພີ່ນ້ອງ. ລະ ຕູ້ກໍຈັກໜ່ອຍກໍຊິໄດ້ຫາມລົງເດ້ ຄູນກັນຂຶ້ນເນາະພີ່ນ້ອງ. ໂອ້ຍ ນ້ອງໂອຍ ລ້າງເຮືອນເດີເຈົ້າມື້ນີ້ເດີ ລ້າງເຮືອນໃຫ້ມັນແລ້ວເດີ ນ້ຳບົກແຫຼະ. ຢາກລົງແຕ່ຄືນນີ້ພຸ້ນ. ນີ້ພີ່ນ້ອງມາເບິ່ງ ບົກແລ້ວ. ນີ້ກະຍັງ ໜ້າຈະບ່າຍໆ ໜ້າຈະບົກເບິດເນາະ ແຖວນີ້ພີ່ນ້ອງ. ຜູ້ໃດຄືບໍ່ປິດນ້ຳ ຜູ້ໃດຄືບໍ່ປິດ. ເອີຍ ນ້ອຍຍັງແພ້ເອົາມາຕິແຫຼະ. ວ່າສຸກຊິເຮັດຄອນເທັນ. ອ້າວ ຜູ້ໃດຄືບໍ່ປິດນ້ຳ ມາແລ້ວ ເປີດນ້ຳເປີດແຕ່ເຫິງລະ. ໂອ້ຍ ຕາຍແລ້ວ ກູບອກໃຫ້ປິດນ້ຳ. ປາດ ຜູ້ໃດບອກວ່າປິດນ້ຳກໍບໍ່ປິດ ພີ່ນ້ອງເອີຍ. ໂອ້ຍ ບອກໃຫ້ປິດແຕ່ມື້ຄືນນີ້ພຸ້ນນະ ຕື່ນເຊົ້າມານ້ຳຖ້ວມຊັບ. ຕາຍ. ໂອ້ ເຮືອນປ້າແມງບິດເບິດແລ້ວພີ່ນ້ອງ. ນີ້ເດ້ ນ້ຳບົກບິດເບິດແລ້ວ. ມາອີກຮອບນີ້ບົກຮຽບຮ້ອຍເບິດແລ້ວ. ຫ້ອງບ່າວສຸກກະລ້າງຮຽບຮ້ອຍເບິດແລ້ວ. ປາ ສະໝຸນຫຼາຍອີ່ຫຼີເຮີ້ຍ. ຖູ ຖູ ຖູ. ຖູ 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 ຖູ. ແລ້ວເບິດແລ້ວເຮີ້ຍ. ໂອ້ ບໍ່ແລ້ວຈັກເທື່ອ ຫ້ອງດຽວນີ້ ຖູ ຖູ ກະຖູພັດດຽວກະໃຫ້ມັນແລ້ວຕິ. ບົກເຫັນພື້ນແລ້ວພີ່ນ້ອງ ເຮືອນບ່າວສຸກ ຍັງແຕ່ເຮືອນເຮົານະ ທັນໄດ້ເຫັນພື້ນ. ນີ້ເດ້. ຍັງຊິເອົາຂອງໜັກລົງມາອີກພີ່ນ້ອງ ຄົງສີຂາວເນາະ ຢູ່ເທິງ. ເດ້ ເຮືອນເຮົາກະຊິບິດແລ້ວ ຍັງຈັກໜ່ອຍ. ໄປ ໄປ ນ້ອງໂອດ ໄປ. ຍັງຈັກໜ່ອຍກະບິດ ກະໄດ້ລ້າງເຮືອນແລ້ວພີ່ນ້ອງ. ດຽວຖ້າລ້າງເຮືອນເນາະບາດນີ້. ໄປ ໄປ ໄປ. ໂອ້ຍ ຢ້ານຕົກ. ຢ່ວງໃຫ້ມັນບິດຕິ. ເອີຍ ປຽກເບິດແຫຼະ. ສະບາຍດີປ້າລຸງແດ່. ລືມສະບາຍດີ. ສະບາຍດີປ້າລຸງ. ເອີ ຊິມາຫຼິ້ນເຈົ້າ ເຈົ້າແຮ່ງຢາກຫຼິ້ນ. ປິດໄຟ ປິດໄຟ. ພີ່ນ້ອງ ຖ້າແຕ່ບົກ ແລ້ວກະຊິມ້ຽນເຮືອນເນາະບາດນີ້. ເຮີ ໄປພີ່ນ້ອງເອີຍ ແລ້ວກະສຳລັບຄລິບນີ້ກະຊິໄດ້ຈົບພຽງສ່ຳນີ້ແຫຼະເດີເນາະ. ຂອບຄຸນຂອບໃຈ FC ເບິດສູ່ຜູ້ສູ່ຄົນພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມນ້ອງອັນຈົນຈົບຄລິບເນາະ. ດຽວໄວ້ພໍ້ກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນເດີເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງ.